າພີ່ນ້ອງເອີຍ. ພວກຂຶ້ນວຽກວັນກະໄປລົດຕໍ່ພີ່ນ້ອງ ພວກຢາກເມົາກໍໄດ້ລົງ ໄປຕັດຢູ່ນີ້ ສາມເທື່ອແລ້ວເນາະ ບ່າວລາວໃຕ້ກໍໄດ້ມາບ່ອນເກົ່າພີ່ນ້ອງ. ລຸຍຕໍ່ ລຸຍຕໍ່ພີ່ນ້ອງ ມາລຸ້ນເບິ່ງພີ່ນ້ອງ ມື້ນີ້ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດ ທ່ານຜູ້ຊົມເອີຍ. ຍ່າງຫາເລືອກແຖວ ໝາຍແຖວ ທ່ານຜູ້ຊົມເອີຍ. ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍໄດ້ມາຕັດອ້ອຍຄືເກົ່າພີ່ນ້ອງເອີຍ ມາຮັບຈ້າງ ຫຼືວ່າຮັບເໝົາຕັດອ້ອຍ ທ່ານຜູ້ຊົມເອີຍ. ບໍ່ຮູ້ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດພີ່ນ້ອງເອີຍ ມື້ນີ້ກໍມາລຸ້ນເບິ່ງພີ່ນ້ອງເອີຍ. ມື້ນີ້ກໍຖືວ່າດີພໍສົມຄວນພີ່ນ້ອງເອີຍ ຫົວໜ້າ ຫຼືວ່ານາຍໜ້າເພິ່ນໃຫ້ແມັດໜຶ່ງ ແມັດລະ 1000 ພີ່ນ້ອງເອີຍ ແມັດໜຶ່ງ 1000 ກີບ ທ່ານຜູ້ຊົມເອີຍ. ບໍ່ຮູ້ວ່າຊິໄດ້ສ່ຳໃດ ທ່ານຜູ້ຊົມເອີຍ. ຖືວ່າມື້ນີ້ກະໂຊກດີ ແຕ່ວ່າອ້ອຍກະຊິເປັນຈັ່ງໃດກະມາເບິ່ງນຳກັນພີ່ນ້ອງເອີຍ ວ່າເປັນອ້ອຍລົ້ມ ຫຼືວ່າອ້ອຍຢືນ ທ່ານຜູ້ຊົມເອີຍ. ໄປພີ່ນ້ອງ ໄປພີ່ນ້ອງເອີຍ ຊິມາເລືອກແຖວເບິ່ງ ທ່ານຜູ້ຊົມເອີຍ. ແມັດລະ 1000 ທ່ານຜູ້ຊົມເອີຍ. ນີ້ພີ່ນ້ອງ ອ້ອຍ ຖືວ່າເປັນອ້ອຍລົ້ມພີ່ນ້ອງເອີຍ ພີ້. ໜາວກໍພໍໜາວ ທ່ານຜູ້ຊົມເອີຍ ອາກາດມື້ນີ້. ຕອນນັ້ນກໍເອົາແຖວເກົ່າພີ່ນ້ອງເອີຍ. ໜາວ ໜາວພີ່ນ້ອງເອີຍ. ໂອ້ຍ ສັ່ນ. ບຸກ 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 ຕົວນີ້ລະ ສະບາຍແລ້ວ ຫົວໝໍຂ້າງນອກພຸ້ນ. ເອົາແປດເລີຍ. ປ້າດ ພີ່ນ້ອງເອີຍ. ເອົ້າ ມື້ນີ້ບໍ່ຢູ່ຈ້ຳຜົວ. ເອົ້າ ກໍບໍ່ເຄີຍເຈີ ບໍ່ເຄີຍຢູ່ມື້ນີ້ ບໍ່ຈັກໄປ. ຍາວໄປ ຍາວໄປບັດນີ້ ເອົ້າ. ຂ້ອຍຫາຄົນຊິໄປໄວ້ປຸ້ຍ ຈະຢູ່ຂ້າງຂ້ອຍຕິ ຈະພົກໄປກ່ອນຂ້ອຍນີ້. ບໍ່ໄຫວຄືກັນນີ້ແຫຼະ. ຕົວໃດ ບ່ອນນີ້ບໍ່? ຂ້ອຍລະບຸໄປກ່ອນນີ້ ອ້ອຍມັນລົ້ມມາເໜືອໄດ້ນີ້ໄປ. ເອົາ ຄ່ອຍເອົາໄປແຫຼະ. ພີ່ນ້ອງເອີຍ ທັກທາຍສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະຕອນນີ້ກໍໄດ້ພັກຜ່ອນໜ້ອຍໜຶ່ງ ເອົາແຮງພີ່ນ້ອງເອີຍ. ກະຕັດໄດ້ມາໜ້າຈະປະມານຢູ່ 60 ແມັດ ທ່ານຜູ້ຊົມເອີຍ. ຕອນນີ້ຍິນວ່າແມັດລະ 1000 ພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ແທ້ຫຼືບໍ່ ທ່ານຜູ້ຊົມ. ລໍຖ້າຕອນແລງພຸ້ນແຫຼະພີ່ນ້ອງເອີຍ ຫົວໜ້າເພິ່ນຊິໃຫ້ເງິນ ຫຼືວ່າເບີກເງິນຈ່າຍວ່າໄດ້ທັງໝົດທັງມວນຈັກແມັດ ແລ້ວກະແມັດໜຶ່ງມັນຖືກເທົ່າໃດພີ່ນ້ອງເອີຍ. ມັນຖືກແມັດໜຶ່ງ ແມັດລະ 1000 ແທ້ຫຼືບໍ່ພີ່ນ້ອງ ພີ່ນ້ອງເອີຍ. ກະມາລຸ້ນເບິ່ງລຸ້ນຊົມພີ່ນ້ອງເອີຍ. ດຽວນ້ອຍບ່າວລາວໃຕ້ກະຊິຖ່າຍກອງອ້ອຍໃຫ້ພີ່ໃຫ້ນ້ອງມາເບິ່ງນຳກັນພີ່ນ້ອງເອີຍ ວ່າໄດ້ຍາວສ່ຳໃດພີ່ນ້ອງເອີຍ ແລ້ວກະກອງອ້ອຍມັນຈະເປັນຈັ່ງໃດ ທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ອັນນີ້ຈະເປັນກອງອ້ອຍພີ່ນ້ອງເອີຍ ທີ່ນ້ອຍບ່າວລາວຕັດ ທີ່ນ້ອຍບ່າວລາວໃຕ້ໄດ້ຕັດມາພີ່ນ້ອງເອີຍ ສອງຄົນກັບລຸງ ຫ້າແຖວທ່ານຜູ້ຊົມເອີຍ. ນີ້ແຫຼະ ຫ້າແຖວມາພີ່ນ້ອງ. ນີ້ພີ່ນ້ອງ ກອງອ້ອຍກໍຖືວ່າເປັນແຖວຕາມຊອມໄອ້ພຸ້ນແຫຼະ. ອ້ອຍກໍຖືວ່າສະພາບອ້ອຍກໍຄືທີ່ເຫັນພີ່ນ້ອງ ອ້ອຍລົ້ມພີ່ນ້ອງ ເຊສັດປັດປາຍ ເຊເໜືອລົງເຊໃຕ້ພີ່ນ້ອງ. ບໍ່ເປັນປົກກະຕິ ບໍ່ແມ່ນອ້ອຍຢືນນະພີ່ນ້ອງ ອ້ອຍນອນຕາມຊອມໄອ້. ລົ້ມຊະ ລົ້ມຊ້າຍ ລົ້ມຊ້າຍ ລົ້ມຂວາ ທ່ານຜູ້ຊົມເອີຍ ກະປະມານນີ້ພີ່ນ້ອງ ກອງອ້ອຍ ຈັກໜ້ອຍກະຊິໄດ້ເລີ່ມລົງເພິ່ນມາແລ້ວພີ່ນ້ອງ. ພີ່ນ້ອງ ຕອນນີ້ກະຖືວ່າພັກຜ່ອນ ຖ້າຮັບເງິນພີ່ນ້ອງ ມາລຸ້ນເບິ່ງວ່າໄດ້ສ່ຳໃດ ທ່ານຜູ້ຊົມເອີຍ. ທາງນີ້ກໍລົດ ລົດ ຕອນນີ້ກຳລັງ ລົມພັດບັກແຮງໆ ພີ່ນ້ອງ. ພີ່ນ້ອງ ຕອນນີ້ກໍກຽມຂຶ້ນລົດພີ່ນ້ອງ ສ່ວນນ້ອຍມາລາວໃຕ້ຍັງບໍ່ທັນໄດ້ເງິນພີ່ນ້ອງ ບໍ່ຮູ້ວ່າຫົວໜ້າເພິ່ນຊິເອົາໃຫ້ເທົ່າໃດພີ່ນ້ອງ. ມັນຖືກ 93 ແມັດພີ່ນ້ອງ ຫ້າແຖວສອງຄົນ ທ່ານຜູ້ຊົມເອີຍ. ລົດກະກຳລັງອອກເມືອພີ່ນ້ອງ ກຳລັງຂົນອອກເມືອສົ່ງງານ ທ່ານຜູ້ຊົມ. ຖືວ່າໄປຄ່ອຍເລັ່ງພີ່ນ້ອງ. ພີ່ນ້ອງ ຕອນນີ້ເດີນທາງກັບພີ່ນ້ອງ. ເບິ່ງໄປຄູດ ບັນຍາກາດເດີນທາງກັບບ້ານ ທ່ານຜູ້ຊົມເອີຍ. ພີ່ນ້ອງ ມື້ນີ້ຖືວ່າຄົນມາບໍ່ຫຼາຍ ທ່ານຜູ້ຊົມເອີຍ. ພີ່ນ້ອງ ເມືອຄ່ອຍຂັບພີ່ນ້ອງ ຢ້ານມັນລົ້ມ ຢ້ານມັນຊົນພີ່ນ້ອງ. ຖືວ່າມື້ນີ້ລົມພັດແຮງຄັກພີ່ນ້ອງ. ພີ່ນ້ອງ ຕອນນີ້ກໍໄດ້ມາຮອດເຮືອນຮອດຊານເປັນທີ່ຮຽບຮ້ອຍພີ່ນ້ອງ. ພີ້ແຫຼະ ຜົນງານທີ່ໄດ້ມາພີ່ນ້ອງ ສອງໃບແດງ ສອງໃບຂຽວ ແລ້ວກໍໜຶ່ງໃບແດງພີ່ນ້ອງ. ພີ້ ຖືວ່າໄດ້ 250,000 ກີບ ທ່ານຜູ້ຊົມເອີຍ. ມື້ນີ້ກໍໄດ້ມາປະມານນີ້ພີ່ນ້ອງ. ພີ້ແຫຼະ ໄດ້ສອງໃບຂຽວ ແລ້ວກໍໜຶ່ງໃບແດງ ທ່ານຜູ້ຊົມເອີຍ. ກໍຖືວ່າອີຫຼາກອີເຫຼືອພີ່ນ້ອງ ບໍ່ໄດ້ພັກໄດ້ເຊົາພີ່ນ້ອງ ຢູ່ສູ້ໝົດມື້ໝົດເວັນພີ່ນ້ອງ ເມື່ອຍພໍສົມຄວນທ່ານຜູ້ຊົມເອີຍ. ແມັດລະພັນພີ່ນ້ອງ ແມັດ 1,000 ກີບທ່ານຜູ້ຊົມເອີຍ. ກໍຖືວ່າດີພໍສົມຄວນສຳລັບທີ່ນ້ອຍບ່າວລາວໃຕ້ ກໍຄັ້ງແລກໃນຊີວິດພີ່ນ້ອງ ທີ່ໄດ້ມາສ່ຳນີ້ທ່ານຜູ້ຊົມເອີຍ.